ບາຍດີພໍ່ແມ່ພີ່ນ້ອງປ້ອງປາຍເນາະ, ມື້ນີ້ມາພໍ້ກັບຕີສາວລາວ93ອີກແລ້ວເນາະ. ມື້ນີ້ມາກິນເຂົ້າ ເຂົ້າເພນເຂົ້າແລງ ຢູ່ນຳດຽວກັນເນາະ. ບໍ່ຄ່ອຍວ່າງຊ່ວງນີ້ ຫຍຸ້ງໆ ເພາະວ່ານ້ອງຮຽນຢູ່ບ້ານເນາະ, ແມ່ກໍບໍ່ໄດ້ໄປເຮັດງານ ກໍເລີຍຊິຫຍຸ້ງໆແດ່ໜ້ອຍໜຶ່ງ. ຊິມີແຈ່ວມະເຂືອ ແຈ່ວມະເຂືອຍາວ ເຈົ້ານາຍເພິ່ນມັກ ນ້ອງກໍເຮັດໃຫ້ ແລ້ວກໍກິນນຳດຽວກັນ. ພາກິນກັບກໍຊິມີໜໍ່ໄມ້ເນາະ ແລ້ວກໍມີອັນ ຜັກກາດ ຜັກກາດຂາວນະ ໝາກແຕງ. ກ່ອນກິນກັບກໍຊິມີປາທະເລ ນີ້ ກຸນເຊືອງ ຫວານໆ ບໍ່ຄ່ອຍມັກປານໃດ ມັກຢູ່ເນາະ. ກິນເຂົ້ານຳກັນເດີ. ເຜັດ. ຜັກກາດຂາວໜ້ອຍໜຶ່ງ ເອົາ ມັນຊິຫວານເລີຍພີ່ນ້ອງ. ໜຶ້ງເອົານີ້ຊິບໍ່ໜຽວ ບໍ່ໜຽວຄືເຮົາລວກ. ໜໍ່ໄມ້ຊື້ມາແຕ່ຕະຫຼາດ 25 ບາດ ມີສີ່ໜໍ່ ກິນແບບປະຢັດ. ເວົ້າກ່ອນພີ່ລ້ຽງ ພີ່ລ້ຽງກັບແມ່ບ້ານເວົ້າ ຂ້ອຍເວົ້າກັນອາດຈະບໍ່ຮູ້ເລື່ອງ ເພາະວ່າຢູ່ຄົນລະປະເທດ ໃຊ້ພາສາດາວໃຈກັນ. ສຽງຍ່າງໄປຍ່າງມາ ເພາະວ່ານ້ອງຮຽນຢູ່ຫ້ອງຂ້າງໆເນາະ ເພິ່ນກໍເລີຍແບບເປີດປະຕູໄປປະຕູມາ ເຈົ້ານາຍກໍໄດ້. ຳລັບຄລິບນີ້ກໍຂໍຝາກໄວ້ເທົ່ານີ້ເນາະພີ່ນ້ອງ. ຖ້າມັກອັນນີ້ກໍຝາກກົດໄລ ກົດແຊ ກົດຕິດຕາມທາງຊ່ອງຢູທູບຕີສາວລາວແດ່ ເປັນກຳລັງໃຈໃຫ້ຕີສາວລາວແດ່ເດີ. ບາຍບາຍ.